ແຂວງຜົ້ງສາລີ ຈັດກອງປະຊຸມເຜີຍແຜ່, ຝຶກອົບຮົມ ແລະ ແນະນຳການຄຸ້ມຄອງ ແລະ ປະຕິບັດສັນຍາຈັດຕັ້ງປະຕິບັດວຽກງານການຈັດຊື້ຈັດຈ້າງ. ໃນວັນທີ 17 ກຸມພາ 2026 ທີ່ສຳນັກງານປົກຄອງແຂວງຜົ້ງສາລີ ໄດ້ຈັດກອງປະຊຸມເຜີຍແຜ່, ຝຶກອົບຮົມ ແລະ ແນະນຳການຄຸ້ມຄອງ ແລະ ປະຕິບັດສັນຍາຈັດຕັ້ງປະຕິບັດວຽກງານການຈັດຊື້ຈັດຈ້າງຢູ່ແຂວງຜົ້ງສາລີ ໂດຍການເປັນປະທານ ແລະ ກ່າວເປີດຂອງທ່ານ ພອນໄຊ ອ່ອນສາ ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດຂັ້ນແຂວງ, ມີທ່ານ ສຸວັນທອນ ສຸລິໄຈ ຫົວໜ້າພະແນກການເງິນແຂວງຜົ້ງສາລີ, ມີທ່ານ ວິລະພັນ ດວງທອງຄຳ ຮອງຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ກະຊວງການເງິນ, ມີບັນດາທ່ານຄະນະພະແນກ, ພະນັກງານວິຊາການທີ່ເຮັດວຽກງານຈັດຊື້ຈັດຈ້າງຈາກກະຊວງການເງິນ ແລະ ແຂວງເຂົ້າຮ່ວມ. ກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ກົດໝາຍ, ລະບຽບການຈັດຊື້ຈັດຈ້າງ ແລະ ແນະນຳການປະຕິບັດວຽກງານຈັດຊື້ຈັດຈ້າງດ້ວຍທຶນຂອງລັດ, ຖາມຕອບ ແລະ ແລກປ່ຽນປະກອບຄຳເຫັນ, ແນະນຳຂະບວນການ, ຂັ້ນຕອນການຄຸ້ມຄອງປະຕິບັດສັນຍາ ແລະ ການນຳໃຊ້ແບບຟອມບົດບັນທຶກ, ແລກປ່ຽນປະກອບຄຳເຫັນ, ວຽກງານປະເມີນຜົນໂຄງການລົງທຶນຂອງລັດ ແລະ ວຽກງານການຈັດຊື້ຈັດຈ້າງ. ທັງນີ້ ກໍເພື່ອເຮັດໃຫ້ການລົງທຶນຂອງລັດ ແລະ ການຈັດຊື້ຈັດຈ້າງໂຄງການລົງທຶນຂອງລັດ, ຂະບວນການນຳໃຊ້ງົບປະມານຂອງລັດ ມີປະສິດທິພາບ ແລະ ປະສິດທິຜົນໃນການນຳໃຊ້ງົບປະມານຂອງລັດ, ໃຫ້ພະນັກງານການປະເມີນຜົນ ແລະ ການຈັດຊື້ຈັດຈ້າງ ໄດ້ມີຄວາມຮັບຮູ້ ແລະ ເຂົ້າໃຈທີ່ຖືກຕ້ອງໄປຕາມທິດທາງດຽວກັນ.